ສະບາຍດີທ່ານຜູ້ຊົມ, ຕອນນີ້ເຮົາກະຢູ່ທາງເບື້ອງຫຼັງຂອງປະຕູໄຊ ທີ່ກຳແພງເຫັນຢູ່ນີ້ທ່ານຜູ້ຊົມ, ທີ່ເຫັນກຳແພງຢູ່ນີ້ແມ່ນເປັນໃນຂອບເຂດຂອງສຳນັກງານນາຍົກລັດຖະມົນຕີ. ນີ້ແມ່ນເປັນເບື້ອງຫຼັງເດີ ເປັນທາງຮ່ອມ ແຕ່ວ່າກະໄປຈອດກັນຫຼາຍເສັ້ນຫຼາຍສາຍເນາະທ່ານຜູ້ຊົມ, ບໍ່ວ່າຈະຈອດຢູ່ເສັ້ນທາງແຖວທາງສີບຸນເຮືອງກະໄດ້ ແລ້ວກະທາງໄປຫຼາຍໆບ່ອນວ່າຊັ້ນຊະທ່ານຜູ້ຊົມ. ນີ້ເຮົາມາ ຕອນນີ້ເຮົາກະອອກມາທາງໃຫຍ່ ມາທາງໃຫຍ່ນີ້ກະມາເຈີປະຕູໄຊ. ອ້າວ ໃຫ້ທ່ານຜູ້ຊົມໄດ້ເບິ່ງຕະຫຼອດ ແມ່ນໃຜທີ່ຢູ່ໄກ ເຮັດເພື່ອຄົນຢູ່ໄກຊັ້ນດອກທ່ານຜູ້ຊົມ. ຜູ້ຢູ່ໃກ້ໆກັບວຽງຈັນນີ້ ເພິ່ນທ່ຽວທຸກມື້ຢູ່ ເພິ່ນກະບໍ່ຢາກເຫັນ ແຕ່ວ່າຜູ້ຢູ່ໄກຄິດຮອດບ້ານກະເບິ່ງນີ້ໄປກ່ອນ. ໂອ້ ນີ້ຕາເວັນຂຶ້ນງາມບໍ່ທ່ານຜູ້ຊົມ? ຕາເວັນຂຶ້ນ. ອ້າວ ຕອນນີ້ເປັນເວລາ 7 ໂມງທ່ານຜູ້ຊົມ 7 ໂມງ. ກະແນ່ນອນແລ້ວ ກະເລີ່ມມີຍວນຍານພາຫະນະ ເພາະວ່າເຂົາເຈົ້າໄປວຽກໄປງານ ໄປລາໄປການ ເປັນມື້ສຸດທ້າຍຂອງອາທິດທ່ານຜູ້ຊົມ. ເປັນມື້ສຸດທ້າຍຂອງອາທິດ ນັ້ນກໍຄືມື້ວັນສຸກ. ນັ້ນແມ່ນເປັນຖະໜົນລ້ານຊ້າງ ຖະໜົນລ້ານຊ້າງ. ກຳແພງຢູ່ນີ້ແມ່ນກໍເປັນກຳແພງຂອງອຸດົມວຽງຈັນເນາະທ່ານຜູ້ຊົມ. ນີ້ແມ່ນບັນຍາກາດຊ່ວງເຊົ້າໆ ບໍ່ທັນຫຼາຍ. ໃຜຢາກໄປໄວມາໄວນີ້ກໍມາ, ຄັນວ່າຊິເຊົ້າກໍເຊົ້າແທ້. ຄັນວ່າຕອນອອກມາປະມານ 8 ໂມງຍັງ 9 ໂມງຈັ່ງຊີ້ ໂອ້ຍ ລັດ ລົດກໍຫຼາຍແທ້ໆທ່ານຜູ້ຊົມເອີຍ. ແຕ່ວ່າຊ່ວງເຊົ້າຈັ່ງຊີ້ ເຮົາກໍຍັງມາສະດວກສະບາຍຢູ່. ນີ້ ເອົາ ເປົ້າໝາຍຕອນນີ້ເຮົາກໍຊິໄປທາງບຶງທາດຫຼວງເດີທ່ານຜູ້ຊົມ. ນີ້ຖະໜົນລ້ານຊ້າງ ທາງປະຕູໄຊຍັງເຊົ້າໆຢູ່ນີ້ ຍັງບໍ່ທັນມີໃຜມາທ່ອງມາທ່ຽວເທື່ອດອກ ເພາະວ່າຍັງເຊົ້າຫຼາຍ. ຖະໜົນກໍປອດໂປ່ງ. ໂອ້ ມີເດ້ ຊິວ່າບໍ່ມີເດ້ນີ້ ຂະໜາດ 7 ໂມງເດ້. ນີ້ ເຂົາເຈົ້າກໍຍັງມາຖ່າຍຮູບແລ້ວນີ້ ມີນັກທ່ອງທ່ຽວມາຢູ່ເດ້ ຂະໜາດວ່າຕອນເຊົ້າໆເດ້ນີ້. ບໍ່ທຳມະດາ. ອ້າວ ເຮົາກະຈະໄປເຂດເສດຖະກິດພິເສດບຶງທາດຫຼວງທ່ານຜູ້ຊົມ ໄປແລ່ນອອກກຳລັງກາຍ ກະນານທີດົນທີ ເຮົາກະໄປອອກກຳລັງກາຍຢູ່ເຂດບຶງທາດຫຼວງເທື່ອໜຶ່ງ. ແອດມິນມັກໄປອອກຢູ່ຫັ້ນເນາະທ່ານຜູ້ຊົມ ອອກກຳລັງກາຍ. ທີ່ຈິງແຄມຂອງຫັ້ນກະໄດ້ ແຕ່ແອດມິນສ່ວນໃຫຍ່ນີ້ມັກເຂດບຶງທາດຫຼວງ ເພາະວ່າມັນເປັນຖະໜົນທີ່ຂ້ອນຂ້າງວ່າໂລ່ງ ແລ້ວກໍແບບຢູ່ກາງບຶງເນາະທ່ານຜູ້ຊົມ ຢູ່ກາງບຶງ ມັນເຮັດໃຫ້ແບບວ່າເຮົາຫັນໃຈໂລ່ງວ່າຊັ້ນຊະ. ຄັນຄິດໃນແບບເພື່ອສຸຂະພາບ ໃນແບບທີ່ແບບວ່າບໍ່ຕ້ອງການຄວາມແອອັດຫັ້ນນະ ການທີ່ສ້າງຕຶກອາຄານຊ້ານີ້ກໍເປັນຈຸດດີສຳລັບນັກອອກກຳລັງກາຍເດ້. ແຕ່ວ່າຖ້າສ້າງແລ້ວໝົດນີ້ເນາະ ເປັນຕຶກອາຄານຂຶ້ນສູງໆແລ້ວນີ້ ມັນກໍຊິເປັນຄືເກົ່າອີກ ກໍຊິເປັນໄປບໍ່ໄດ້ເດ້ທ່ານຜູ້ຊົມ. ແຕ່ວ່າເຮົາກໍສາມາດອອກກຳລັງກາຍໄດ້ ແຕ່ວ່າມັນກໍຕ້ອງໄດ້ລະມັດລະວັງກັນຕື່ມອີກຫັ້ນນະ ເພາະວ່າມັນຕ້ອງມີຜູ້ຄົນກໍເພີ່ມຂຶ້ນເນາະ ປະມານນັ້ນແຫຼະ. ພິລຶກເນາະ. ວ້າວ ຕຶກນີ້ເຂົາເຈົ້າມີເຮັດຫຍັງນີ້? ມີກິດຈະກຳຂາຍຕອນກາງຄືນຕິ ຫຼືວ່າມີການໂປຣໂມຊັນ? ເອົາ ໃຫ້ເບິ່ງບັນຍາກາດຕອນນີ້ແມ່ນ 7 ໂມງປາຍ 7 ໂມງ 10 ນາທີທ່ານຜູ້ຊົມ 7 ໂມງ 10 ນາທີ. ບັນຍາກາດຕອນ 7 ໂມງ ເຮົາກໍມຸ່ງໜ້າອອກມາທາງທາດຫຼວງວຽງຈັນເດີທ່ານຜູ້ຊົມ ມຸ່ງໜ້າອອກມາທາງທາດຫຼວງ ກ່ອນທີ່ເຮົາຈະໄປຊອກແຊກຢູ່ຈຸດໃດຈຸດໜຶ່ງ. ຈະບໍ່ໄປທາງໃຫຍ່ ລົດມັນຕິດຂັດຫຼາຍ. 96 ນາທີ. ນີ້ ໄປເບິ່ງຊ້າຍມື ເຮົາກໍອອກໄປທາງຖະໜົນ ອັນນັ້ນນະ ໄປທາງໂພນເຄັງເນາະທ່ານຜູ້ຊົມ ໂພນເຄັງ. ຄັນເຮົາມາທາງເບື້ອງຂວາມືນີ້ກໍຊິໄປທາງເສັ້ນທາງ ອັນນ່າ ອີ່ຫຍັງເກາະ ເຂົາເຈົ້າເອີ້ນ ໂພນໄຊ ນາໄຊຊັ້ນດອກ ບໍ່ແມ່ນໂພນໄຊ ນາໄຊ. ຊື່ໄປກໍເສັ້ນທາດຫຼວງ. ຍາມເຊົ້ານີ້ມັນຢາກກຶກໆກະໆນະເນາະ ຈະບໍ່ເຂົ້າໃຈເວລາເຮົາເວົ້າ ມັນຍັງແບບຍັງງ່ວງນອນຍັງຢູ່ບໍ່ ປະມານນັ້ນແຫຼະ. ນີ້ ສາຍຟອກ ສາຍໄຟ ສາຍເຄເບິນ ສາຍໂທລະສັບ ທຸກສາຍຢູ່ນີ້ ຕາມແຜນວ່າເພິ່ນຊິກຽມເອົາລົງພື້ນເບິດແລ້ວເດ້ນີ້. ເອົາ ຄັນເຮັດໄດ້ແທ້ນີ້ ຊົມເຊີຍອີ່ຫຼີນີ້ແຫຼະ ເພາະວ່າມັນຊິງາມເດ້. ຄັນເຮັດບໍ່ໄດ້ຄືເວົ້ານີ້ ຄວາມເຊື່ອຖືຂອງປະຊາຊົນທີ່ວ່າໄດ້ຮັບຮູ້ຂ່າວນີ້ ເຂົາເຈົ້າກໍບໍ່ຢາກເຊື່ອຖືເດ້ກໍເນາະ. ຄືໂຄງການນີ້ແຫຼະ ໂຄງການວາງສີລາລຶກໄປແລ້ວ ບັດເອົາກໍ່ສ້າງແທ້ໆນີ້ ກໍເຮັດກໍ່ສ້າງ ແຕ່ວ່າມັນບໍ່ແລ້ວຫັ້ນນະ ມັນໄດ້ຊ້າຈັ່ງຊີ້ ກະ 10 ປີຜ່ານໄປ ກໍຍັງຄືເກົ່າຢູ່ເນາະ ບໍ່ຢາກກະພົ້ນຂຶ້ນມາໜ້ອຍໜຶ່ງຈັ່ງຊີ້. ໂອ້ ຜູ້ດີ ມັນກະເບິດເລີຍແຫຼະ ຄວາມເຊື່ອຖືນີ້ກະຢາກໝົດແດ່. ເອົ້າ ສະນັ້ນຫວັງວ່າສາຍໄຟ ສາຍເຄເບິນ ທຸກຢ່າງ ຄັນສາຍໄຟເອົາລົງບໍ່ໄດ້ ກໍອາໄສເຄເບິນນີ້ນະລົງ ກໍຫາກດີ ເຮັດໃຫ້ຖະໜົນມັນກະມີຄວາມຈົບງາມຫຼາຍ ເພາະວ່າຢູ່ແຖວນີ້ແມ່ນເຂດທ່ອງທ່ຽວໝົດເລີຍເນາະທ່ານຜູ້ຊົມ ເຂດທ່ອງທ່ຽວໝົດ. ໂອ້ຍ ເດັກນ້ອຍຊິຂ້າມທາງ ເຂົາເຈົ້າກໍແລ່ນໄວແທ້ໆເວີຍ. ນີ້ ພະທາດຫຼວງ ເບິ່ງຍາມໃດກໍມີຄວາມຈົບຄວາມງາມ ຢູ່ໃນຈິດໃຈຂອງປວງຊົນລາວທັງຊາດ ພະທາດຫຼວງວຽງຈັນ. ບໍ່ວ່າແຕ່ຄົນລາວແຫຼະ ຄົນຕ່າງປະເທດຜູ້ເພິ່ນຮັກກໍມີເດ້ ບໍ່ແມ່ນວ່າ. ຢູ່ເດີ່ນພະທາດຫຼວງນີ້ ເຂົາເຈົ້າກະມັກມາອອກກຳລັງກາຍເດີທ່ານຜູ້ຊົມ ແຕ່ແອດມິນບໍ່ໄດ້ໄປ. ດົນໆເຮົາກໍໄປເທື່ອໜຶ່ງ. ເອົ້າ ວ່າຊິໄປທາງລັດ ຂາອອກນີ້ຄືຊິບໍ່ຕິດຫຼາຍດອກ. ເອົ້າ ວ່າຊິພາໄປທ່ານຜູ້ຊົມໄປທາງນີ້ຊະ. ນີ້ ພະທາດ ປະຕູໂຂງເຂົ້າພະທາດຫຼວງ. 7 ໂມງປາຍແລ້ວ 7 ໂມງເຄິ່ງແລ້ວຊັ້ນດອກ. ເອີ ບໍ່ແມ່ນ 7 ໂມງ 19 ຕອນນີ້ 7 ໂມງ 19 ຍັງທັນອອກກຳລັງກາຍນີ້. ກໍຊິໄປເກັບເອົາພາບບັນຍາກາດໃຫ້ທ່ານຜູ້ຊົມໄດ້ເບິ່ງຕື່ມ ເປັນແນວໃດ ສຳລັບອັນໂຄງການກໍ່ສ້າງ ວ່າເປັນແນວໃດ ແຕ່ເຮົາກໍອັບເດດມາຕະຫຼອດເນາະທ່ານຜູ້ຊົມ ແລ້ວກໍນີ້ ໄປຕະຫຼອດໄດ໋ ທ່ານຜູ້ຊົມຊິບໍ່ລຳຄານບໍ່? ບໍ່ວ່າກັນເນາະ ໃຜສະດວກເບິ່ງກໍເບິ່ງ ແມ່ນໃຜຄິດວ່າໄດ້ເຫັນຕະຫຼອດ ເລື່ອນຜ່ານກ່ອນ ມື້ໜ້າຈັ່ງເບິ່ງໃໝ່ກໍບໍ່ເປັນຫຍັງເນາະທ່ານຜູ້ຊົມ. ນີ້ແມ່ນສີ່ແຍກໄຟແດງທາດຫຼວງ. ຖ້າເຮົາໄປເບື້ອງຊ້າຍມືນີ້ ເຮົາກໍຈະອອກໄປທາງຖະໜົນວຽງຈະເລີນເນາະ ໄປທາງວຽງຈະເລີນ ອອກສອດໃສ່ຖະໜົນໄກສອນ. ຄັນເຮົາໄປຊື່ນີ້ກໍຊິອອກໄປທາງພຸ້ນແຫຼະ ຫົວຂົວ ວັງຊາຍ ໄດ້ໝົດ. ແຕ່ເຮົາຈະໄປເບື້ອງຂວາມືເນາະ ເບື້ອງຂວາມືນີ້ເຮົາກໍຈະອອກໄປໃສ? ເບື້ອງຂວາມືເຮົາກໍຊິອອກໄປເສັ້ນທາງ T4 ໄອເຕັກ ດອນກອຍ ຈັ່ງຊີ້ ໄປຈອດໄປເຖິງພຸ້ນແຫຼະ ຖະໜົນທ່າເຮືອພຸ້ນ. ຄັນເຮົາໄປເບື້ອງຂວາມືນີ້ ເຂດທາງນັ້ນແຫຼະ ເຂດເສດຖະກິດພິເສດກໍມາທາງນີ້. ເອົາ ເບິ່ງຄລິບແອດມິນຕະຫຼອດໄປນີ້ ຮູ້ເສັ້ນທາງເອງໂລດ. ຄັນໃຜບໍ່ເຄີຍມາຈັກເທື່ອນີ້ກໍຊິຍັງງົງໆຢູ່. ສຳລັບແມ່ນໃຜເຄີຍມາແລ້ວ ແຕ່ວ່າບໍ່ໄດ້ມາດົນແທ້ໆ ມັນກໍຈະລັກສະນະແບບວ່າຈະຮູ້ສຶກວ່າຈະຈື່ງ່າຍ. ໂອ້ຍເນາະ ປາກກະ ຮູ້ສຶກວ່າຈະຈື່ງ່າຍຂຶ້ນຊີ້ນະ. ໂອເຄ ດຽວເຮົາໄປຕື່ມອີກເນາະທ່ານຜູ້ຊົມ ໄປຕື່ມອີກ. ຄ່ອຍຂັບລົດ ມັກຢາກໃຫ້ເບິ່ງບັນຍາກາດແບບສົດໆນີ້ແຫຼະ. ທີ່ຈິງແລ້ວຄັນໄລຟ໌ສົດນີ້ກໍຫາກໄດ້ເນາະທ່ານຜູ້ຊົມ ຕ່າງແຕ່ວ່າມັນເປັນແບບສັ້ນໆຫັ້ນນະ ເບິ່ງແລ້ວພາບມັນບໍ່ຄັກ. ຂໍເອົາແບບນີ້ໃຫ້ທ່ານຜູ້ຊົມເບິ່ງຊະ ບັນຍາກາດແບບນີ້. ຫຼັງຈາກທີ່ວ່າຮອດກຳນົດ ຮອດອັນນ່າ ສະຖານທີ່ສົມມາພາຄວນແລ້ວ ແອດມິນກໍຈະໂພສລົງໃຫ້ທ່ານຜູ້ຊົມໄດ້ເບິ່ງ. ຖະໜົນເສັ້ນນີ້ຖືວ່າຍັງຄົງແບບ ຄ່ອນຂ້າງແບບວ່າບໍ່ແອອັດ ໄປສະດວກສະບາຍ. ພີ້ ຖ້າເບິ່ງຈັກໜ່ອຍ 8 ໂມງພີ້ຫຼາຍ. ອັນນີ້ກະບໍ່ແມ່ນວ່າໃຫ້ມັກລົດຕິດໃດ໋ ບໍ່ແມ່ນແຫຼະ ບໍ່ຢາກໃຫ້ມັນຕິດຈັກໜ່ອຍແລ້ວແຫຼະ ມັນເສຍນ້ຳມັນລົດ. ເວົ້າວ່າທຸກມື້ນີ້ຍວດຍານພາຫະນະຂອງນະຄອນວຽງຈັນນີ້ກໍເພີ່ມຂຶ້ນ ເພີ່ມຂຶ້ນ ລົດຈັກກໍເພີ່ມຂຶ້ນ ລົດໃຫຍ່ກໍເພີ່ມຂຶ້ນ. ເຖິງແມ່ນວ່າຈະມີໄພເງິນເຟີ້ກໍແລ້ວແຕ່ ແຕ່ວ່າຜູ້ຄົນກໍຍັງຈຳເປັນຈະຕ້ອງໄດ້ຊື້ຍວດຍານພາຫະນະເພີ່ມຂຶ້ນ. ທ່ານຜູ້ຊົມເຊື່ອບໍ່ວ່າບາງເຮືອນນີ້ນະ ມີລົດຕັ້ງສີ່ຫ້າຄັນກໍມີເດ້. ອັນນີ້ຄືຄວາມຈິງ ກວ່າຫັ້ນກໍມີນະ. ແຕ່ບາງຄອບຄົວແທ້ໆນີ້ກໍ ລົດໃຫຍ່ນີ້ກໍຕ້ອງໜຶ່ງຄັນເນາະ ແລ້ວກໍລົດຈັກຈັ່ງຊີ້ເນາະທ່ານຜູ້ຊົມ. ບາງເທື່ອນີ້ກໍລົດໃຫຍ່ສອງຄັນ ສາມຄັນ ກໍແລ້ວແຕ່ວ່າໃຜຮັ່ງໃຜມີແດ່ ຂຶ້ນຢູ່ກັບຫຼາຍປັດໄຈ. ແຕ່ສ່ວນໃຫຍ່ນີ້ກໍຖືວ່າມີແຫຼະ ນອກຈາກທີ່ວ່າຄົນທີ່ເພິ່ນບໍ່ມີແທ້ໆນີ້ກໍຊິແມ່ນລົດຈັກນີ້ກໍຖືວ່າເຮືອນໜຶ່ງນີ້ກໍ ໂອ້ ສອງສາມຄັນລົດຈັກ. ລອງຄິດເບິ່ງບາດນີ້ວ່າເຮົາອອກເດີນທາງເນາະທ່ານຜູ້ຊົມ ມັນບວກກັບເສັ້ນທາງບ້ານເຮົາ ມັນກະຍັງບໍ່ທັນໄດ້ ບໍ່ກວ້າງຂວາງປານໃດວ່າຊັ້ນຊະ. ຄັນປຽບທຽບໃສ່ພົນລະເມືອງແທ້ນີ້ກະພໍດີໄປ ແຕ່ວ່າແນ່ນອນໃນອະນາຄົດນີ້ ຖະໜົນໃນນະຄອນວຽງຈັນນີ້ ມັນຈະຍັງຄືເກົ່າ ຕ່າງແຕ່ວ່າຄວາມຮູ້ສຶກມັນຈະແຄບເຂົ້າ. ສາເຫດກໍຄືຜູ້ຄົນເພີ່ມຂຶ້ນນັ້ນເອງທ່ານຜູ້ຊົມ ກໍແຮ່ງຊິຕິດ ກໍແຮ່ງຊິໄປຍາກ. ຖ້າຫາກວ່າບໍ່ມີການວາງແຜນໄປແຕ່ຕອນນີ້ລ່ວງໜ້າໄວ້ ໃນການຈະແກ້ໄຂເພື່ອໃນອະນາຄົດນີ້ ກໍຊິໄດ້ແຍ່ກັນຫຼາຍເຕີບຫັ້ນແຫຼະ ສຳລັບການ ອັນນ່າ ເດີນທາງເນາະທ່ານຜູ້ຊົມ ສຳລັບການເດີນທາງ. ສູນການຄ້າລາວເອເຕັກນີ້ກໍຈະມີໂຄງການເກີດຂຶ້ນເດ້ນີ້. ດຽວວ່າເພິ່ນຊິກໍ່ສ້າງຫຍັງກັນແທ້ ດຽວເຮົາຈະມາອັບເດດຕື່ມ. ຕອນນີ້ໃຫ້ເພິ່ນຕອກເສົາເຂັມແລ້ວ ແລ້ວໂຜ່ຂຶ້ນມາກ່ອນເດີທ່ານຜູ້ຊົມ ແລ້ວເຮົາຈະມາໃຫ້ຮູ້ວ່າເພິ່ນຊິເຮັດຫຍັງ ປະມານນັ້ນ. ມານີ້ກໍຖືວ່າເຮົາກໍຈະຮອດ ໃກ້ຈະຮອດເຂດເສດຖະກິດພິເສດແລ້ວຕອນນີ້. ນີ້ ໃກ້ຈະຮອດເຂດເສດຖະກິດພິເສດ. ນີ້ທ່ານຜູ້ຊົມ ຊື່ໄປທາງຂົວມິດຕະພາບ ລ້ຽວເບື້ອງຂວາມືໄປທາງດົງປ່າລ້ານ ໄປຊ້າຍມືແມ່ນວ່າເຂດເສດຖະກິດພິເສດ. ເອົາ ແລ້ວເຮົາກໍຈະມາອັບເດດ ມາເຈີກັນຢູ່ທີ່ເຂດເສດຖະກິດພິເສດທ່ານຜູ້ຊົມ. ຂອບໃຈທີ່ຕິດຕາມຮັບຊົມ. ສະບາຍດີ.